ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ນະຄອນຫຼວງວຽງຈັນ ເຈົ້າ ທັດສະນະສຶກສາຢູ່ເຂດເສດຖະກິດພິເສດກວມລວມໄຊເສດຖາ ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆ. ໃນວັນທີ 3 ເມສາ 2025 ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ນະຄອນຫຼວງວຽງຈັນ ທັດສະນະສຶກສາ ແລະ ຢ້ຽມຢາມເຂດເສດຖະກິດພິເສດກວມລວມໄຊເສດຖາ ນຳໂດຍທ່ານ ຫຸມແພງ ສີສົມບັດ ເລຂາຄະນະຊາວໜຸ່ມປະຊາຊົນປະຕິວັດລາວ ນະຄອນຫຼວງວຽງຈັນ ແລະ ໃຫ້ການຕ້ອນຮັບໂດຍທ່ານ ທະນົງໄຊ ຄຸດໄພທູນ ຫົວໜ້າຄະນະຄຸ້ມຄອງເຂດເສດຖະກິດພິເສດນະຄອນຫຼວງວຽງຈັນ, ມີບັນດາເລຂາຄະນະຊາວໜຸ່ມປະຊາຊົນປະຕິວັດລາວ ເກົ້າຕົວເມືອງ ພ້ອມດ້ວຍນ້ອງນັກຮຽນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການລົງທັດສະນະສຶກສາ ແລະ ຢ້ຽມຢາມໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ສຳຄັນຂອງພັກ ແລະ ສາມວັນປະຫວັດສາດຂອງຊາດຂອງພັກ ເປັນຕົ້ນແມ່ນ ວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ ຄົບຮອບ 70 ປີ, ວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ 13 ທັນວາ ຄົບຮອບ 105 ປີ, ພິເສດແມ່ນວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ 14 ເມສາ ຄົບຮອບ 70 ປີ ແລະ ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວນະຄອນຫຼວງວຽງຈັນ ຄັ້ງທີ 9 ທີ່ຈະມາເຖິງໃນມໍ່ໆນີ້ ໃຫ້ເປັນຂະບວນຟົດຟື້ນ ແລະ ມີຄວາມໝາຍຄວາມສຳຄັນ. ພ້ອມນີ້, ທ່ານ ຫຸມແພງ ສີສົມບັດ ກໍໄດ້ມອບຫຼຽນ 65 ປີ ໃຫ້ແກ່ທ່ານ ທະນົງໄຊ ຄຸດໄພທູນ ເນື່ອງໃນໂອກາດວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ຄົບຮອບ 65 ປີ. ພ້ອມດຽວກັນນີ້, ທ່ານ ທະນົງໄຊ ຄຸດໄພທູນ ກໍໄດ້ມອບເງິນຊຸກຍູ້ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວນະຄອນຫຼວງວຽງຈັນ ຄັ້ງທີ 9 ທີ່ຈະມາເຖິງນີ້ ຈຳນວນ 25 ລ້ານກີບອີກດ້ວຍ. ຫຼັງຈາກນັ້ນ, ບັນດາຄະນະ ແລະ ນ້ອງນັກຮຽນ ກໍໄດ້ທ່ຽວຊົມເຂດເສດຖະກິດພິເສດກວມລວມໄຊເສດຖາ ໃຫ້ນ້ອງນັກຮຽນໄດ້ເກັບກ່ຽວປະສົບການ ໄປຈັດຕັ້ງຜັນຂະຫຍາຍໃນການຊອກຫາວຽກເຮັດງານທຳ, ຕອບສະໜອງແຮງງານຂອງຊາວໜຸ່ມໃນນະຄອນຫຼວງວຽງຈັນ ເພື່ອນຳໄປພັດທະນາປະເທດຊາດ, ເວົ້າລວມ, ເວົ້າສະເພາະກໍຄືນະຄອນຫຼວງວຽງຈັນ.